ຮໂລ ສະບາຍດີ, ມື້ນີ້ພາມາກິນຕຳບັກຖົ່ວ. ຕຳບັກຖົ່ວເດີພີ່ນ້ອງເດີ, ແລ້ວກະມີຜັກຕົ້ມ, ຂາດບໍ່ໄດ້ກະຄືຜັກສົດໆ ແລ້ວກະມີປີ້ງປາດຸກກັບເຂົ້າໜຽວ. ມາ ມາພີ່ນ້ອງ, ສຳລັບບ່າວເພີ່ມບໍ່ມີຫຍັງຫຼາຍ. ນີ້ລະ ເພິ່ນວ່າ ຄຳແລກແຫ່ງໝານ ຕຳບັກຖົ່ວເຜັດໆ ພີ່ນ້ອງໄດ້ກິນນຳກັນ. ມາເດີ ມາເດີ, ໃຜຢູ່ທາງໃກ້ທາງໄກກະມາໄດ້. ແຊບໆ. ລາວລວກ. ຫວານໆ. ຢ້ານພີ່ນ້ອງບໍ່ເຫັນ. ຫວານຈ້ວຍໆ ຜັກສະຫຼັດ ກະຫຼ່ຳເນາະ ກັບການຊ້ອມລວກໆ ຄັກ. ເຫັນປາດຸກ. ເຂົ້າກັນ ເຂົ້າກັນອີ່ຫຼີພີ່ນ້ອງ ຕຳບັກຖົ່ວ. ແຊບ. ສະຫຼັດກອບໆ. ເຜັດ ເຜັດເກີນ. ມາເດີພີ່ນ້ອງເດີ, ສຳລັບບ່າວເພີ່ມບໍ່ມີຫຍັງຫຼາຍເດ້, ຍັດເລີຍ. ເປັນປາດຸກ ລາຄາ 7000 ກີບ. ໂອ້ ມີໄມ້ມາພ້ອມ ມີໄມ້ມາພ້ອມ ຄືວ່າມີ. ຖົ່ວເຜັດໆ ພີ່ນ້ອງ. ແຊບໆ ຜັກກາດຂາວນີ້ລວກແຊບ. ຕຳບັກຖົ່ວເຂົ້າກັນອີ່ຫຼີ. ບອກເລີຍວ່າແຊບ. ຫວານຜັກກັນວ່າ. ແຊບ ແຊບ ຕຳຖົ່ວເຜັດໆ ຖ້າເຜັດແຮງບໍ່ໄດ້ ຂໍໂທດຂໍອະໄພເດີ. ມາເດີພີ່ນ້ອງເດີ. ສຽງເລີຍ. ກາດທັງແຊບອີ່ຫຼີ ຫວານຈ້ວຍໆ. ຫອມປ້ອມນີ້ແຊບອີ່ຫຼີ ຕຳບັກຖົ່ວ. ປາດຸກ ຫົວປາດຸກ. ກິນເຂົ້າກາງຄ່ຳກາງຄືນກໍແຊບຄືກັນ. ຈະແມ່ນນົວປາດຸກນີ້. ເຂົ້າໄປຕົ້ມ. ອາຫານຈະແມ່ນແຊບ. ຕຳບັກຖົ່ວຍົວໆ. ເຂົ້າກັນອີ່ຫຼີ. ພີ່ນ້ອງ ຕຳບັກຖົ່ວ. ບອກເລີຍວ່າ ຖ້າໃຜມາກິນຕຳບັກຖົ່ວນະ ຫວັງວ່າຕິດໃຈແນ່ນອນ ແຊບ. ການຊ້ອມ. ຍົວໆ. ປາດຸກນີ້ ໃສ່ຕຳບັກຖົ່ວນີ້ພໍດີ ຍົວໆເລີຍ. ຂາດບໍ່ໄດ້ກໍຄືຫອມປ້ອມ ມັນແຊບອີ່ຫຼີ. ລ້ວ ມາແລ້ວພີ່ນ້ອງເອີຍ. ແຊບ. ແຊບ. ເອົາ ເບິດເປັນທີ່ຮຽບຮ້ອຍແລ້ວ. ບໍ່ມີຫຍັງຫຼາຍ ກໍຂໍຝາກກົດໄລ້ ກົດແຊ ກົດຕິດຕາມ ກົດໄລ້ ກົດແຊ ກົດຕິດຕາມ ແມ່ນທາງເຟສບຸກແມ່ນ ເພີ່ມທອງ ອິນທະຈັກ ເປັນພາສາລາວ ແລ້ວຕິກຕັອກແມ່ນ ເພີ່ມທອງລອງຊີມ ຢູທູບກໍຄືກັນ ແມ່ນເພີ່ມທອງລອງຊີມ. ກໍຂໍໃຫ້ທຸກຄົນຝາກເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປແບບເລື້ອຍໆເດີພີ່ນ້ອງເດີ. ຂອບໃຈທີ່ຄົນທີ່ເຂົ້າມາກົດຕິດຕາມ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ແລ້ວເຈີກັນຄລິບໜ້າວ່າຈະມີເມນູຫຍັງ. ຂອບໃຈ ບາຍບາຍ.